ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 20 ມິຖຸນາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ເຊື່ອມຊຶມຜົນສຳເລັດກອງປະຊຸມຄົບຄະນະຄັ້ງທີ 10. ສະຖາບັນເສດຖະກິດ ແລະ ສັງຄົມແຫ່ງຊາດ ຈັດກອງປະຊຸມເຊື່ອມຊຶມ ແລະ ຜັນຂະຫຍາຍຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໃນວັນທີ 18 ມິຖຸນາ 2025 ນີ້. ເປັນກຽດເຜີຍແຜ່ໂດຍທ່ານ ກອງແກ້ວ ໄຊສົງຄາມ ປະທານສະຖາບັນເສດຖະກິດ ແລະ ສັງຄົມແຫ່ງຊາດ, ມີຮອງປະທານ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ກອງແກ້ວ ໄຊສົງຄາມ ໄດ້ຍົກໃຫ້ເຫັນຄວາມສຳຄັນ ແລະ ຈຳເປັນ ຜົນສຳເລັດຂອງກອງປະຊຸມດັ່ງກ່າວ ເພື່ອເຮັດໃຫ້ພະນັກງານຮັບຮູ້ ແລະ ເຂົ້າໃຈເຖິງເນື້ອໃນຂອງກອງປະຊຸມດັ່ງກ່າວ ແລ້ວນຳໄປຜັນຂະຫຍາຍເຂົ້າໃນວຽກການທີ່ຕົນຮັບຜິດຊອບຢ່າງມີຜົນສຳເລັດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນລະຫວ່າງວັນທີ 19 ຫາ 23 ພຶດສະພາ 2025 ເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ໄດ້ດຳເນີນບົນຈິດໃຈຍົກສູງຄວາມຮັບຜິດຊອບການເມືອງຂອງບັນດາສະຫາຍສູນກາງ ໃນການຄົ້ນຄວ້າປະກອບຄຳເຫັນຢ່າງມີບັນຍາກາດຟົດຟື້ນ ແລະ ມີເນື້ອໃນເລິກເຊິ່ງ ໃຫ້ໄດ້ທິດຊີ້ນຳຕໍ່ບັນຫາສຳຄັນຂອງພັກ, ຂອງປະເທດຊາດ, ການຕີລາຄາກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ ຕິດພັນກັບສອງວາລະແຫ່ງຊາດ. ກອງປະຊຸມໄດ້ຕີລາຄາຢ່າງພາວະວິໄສຕໍ່ກັບບັນດາຜົນສຳເລັດພື້ນຖານຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ. ພ້ອມນັ້ນກໍໄດ້ຊີ້ນຳໃຫ້ລັດຖະບານຕ້ອງເລັ່ງແກ້ໄຂບັນຫາເຄັ່ງຮ້ອນ, ປັບປຸງໂຄງສ້າງດ້ານເສດຖະກິດ, ຊຸກຍູ້ການຜະລິດພາຍໃນ ດ້ວຍການສ້າງພື້ນຖານການຜະລິດອຸດສາຫະກຳທັນສະໄໝ, ໜັກແໜ້ນ ແລະ ເຂັ້ມແຂງ. ໂຈະການພິຈາລະນາການຂຸດຄົ້ນແຮ່ທາດໃໝ່ທຸກປະເພດ, ດຶງດູດການລົງທຶນພາຍໃນ ແລະ ຕ່າງປະເທດ, ເລັ່ງປະຕິຮູບວິສາຫະກິດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເພີ່ມທະວີເອົາໃຈໃສ່ຊີ້ນຳຕໍ່ວຽກການດ້ານສັງຄົມ, ເອົາໃຈໃສ່ຄຸ້ມຄອງ ແລະ ພັດທະນາສີມືແຮງງານ, ເລັ່ງກໍ່ສ້າງ ແລະ ປັບປຸງພື້ນຖານໂຄງລ່າງ, ເອົາໃຈໃສ່ກໍ່ສ້າງຮາກຖານການເມືອງໃຫ້ມີຄວາມໜັກແໜ້ນ. ເຫັນດີຈັດກອງປະຊຸມສະເພາະເພື່ອສະຫຼຸບການປະຕິບັດສອງວາລະແຫ່ງຊາດ ແລະ ອື່ນໆ. ນອກຈາກນີ້, ໃນກອງປະຊຸມຍັງໄດ້ຮັບຟັງແຈ້ງການກ່ຽວກັບການກະກຽມກອງປະຊຸມໃຫຍ່ສະຖາບັນເສດຖະກິດ ແລະ ສັງຄົມແຫ່ງຊາດ ແລະ ຜ່ານບົດສະຫຼຸບການດຳເນີນກອງປະຊຸມຂັ້ນໜ່ວຍຂອງບັນດາໜ່ວຍພັກ ແລະ ອົງການຈັດຕັ້ງມະຫາຊົນທີ່ຂຶ້ນກັບສະຖາບັນດັ່ງກ່າວ. ແຜນດຳເນີນງານການກະກຽມດຳເນີນກອງປະຊຸມໃຫຍ່ຂອງສະມາຊິກຄັ້ງທີ 2 ຂອງສະຖາບັນເສດຖະກິດ ແລະ ສັງຄົມແຫ່ງຊາດ. ສະເໜີຮ່າງກົດໝາຍວ່າດ້ວຍການປູກຝັງສະບັບສ້າງໃໝ່. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ວັນທີ 19 ມິຖຸນາ 2025 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຂຶ້ນລາຍງານກົດໝາຍວ່າດ້ວຍການປູກຝັງສະບັບສ້າງໃໝ່ ໂດຍເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ມີສະມາຊິກສະພາແຫ່ງຊາດທຸກເຂດເລືອກຕັ້ງເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດວຽກງານປູກຝັງໃນໄລຍະຜ່ານມາວ່າ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັກ ແລະ ລັດໄດ້ຖືເອົາກະສິກຳເປັນສະໜາມຮົບອັນດັບໜຶ່ງ ໂດຍການຫັນປ່ຽນການຜະລິດກະສິກຳແບບເອກະເທດ, ກະແຈກກະຈາຍ, ຜະລິດໜ້ອຍພໍກຸ້ມກິນໄປສູ່ການຜະລິດກຸ່ມສະຫະກອນ ແລະ ຜະລິດເປັນສິນຄ້າຮັບໃຊ້ພາຍໃນສົ່ງອອກຕ່າງປະເທດ ດ້ວຍການຜັນຂະຫຍາຍມາເປັນກົດໝາຍວ່າດ້ວຍກະສິກຳ ສະບັບເລກທີ 01/98 ສພຊ ລົງວັນທີ 10 ຕຸລາ 1998 ເຊິ່ງຖືເປັນກົດໝາຍສະບັບທຳອິດໃນຂົງເຂດກະສິກຳ, ໂດຍໄດ້ກຳນົດຫຼັກການລວມກ່ຽວກັບທີ່ດິນກະສິກຳ, ກິດຈະການກະສິກຳ, ການສົ່ງເສີມກະສິກຳ, ລວມທັງຂໍ້ຫ້າມກ່ຽວກັບກະສິກຳ, ເຊິ່ງລວມເອົາວຽກງານປູກຝັງລ້ຽງສັດ, ປະມົງ, ຊົນລະປະທານ ແລະ ການຄົ້ນຄວ້າທົດລອງດ້ານກະສິກຳ, ກ່ອນທີ່ຈະຖືກຜັນຂະຫຍາຍມາເປັນກົດໝາຍວ່າດ້ວຍການລ້ຽງສັດ ແລະ ສັດຕະວະແພດ, ກົດໝາຍວ່າດ້ວຍການປ້ອງກັນ ແລະ ການກັກກັ້ນພືດ, ກົດໝາຍວ່າດ້ວຍການປະມົງ ແລະ ກົດໝາຍວ່າດ້ວຍຊົນລະປະທານໃນໄລຍະຕໍ່ມາ, ພ້ອມທັງມີການຜັນຂະຫຍາຍເປັນດຳລັດຂອງລັດຖະບານ, ຂໍ້ຕົກລົງ, ຄຳສັ່ງ, ຄຳແນະນຳ, ແຈ້ງການ ແລະ ຄູ່ມືວິຊາການຫຼາຍສະບັບ, ອັນໄດ້ເປັນພື້ນຖານທາງດ້ານນິຕິກຳທີ່ສຳຄັນຂອງຂະແໜງກະສິກຳ ແລະ ປ່າໄມ້ ໃນການຄຸ້ມຄອງວຽກງານກະສິກຳ, ເວົ້າລວມເວົ້າສະເພາະ ແມ່ນການຄຸ້ມຄອງວຽກງານປູກຝັງດ້ວຍລະບຽບກົດໝາຍ, ເຮັດໃຫ້ວຽກງານປູກຝັງມີບົດບາດສຳຄັນໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ, ກໍຄືທ້ອງຖິ່ນ, ການສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ປະຊາຊົນລາວບັນດາເຜົ່າ. ພ້ອມນີ້ຍັງເປັນຂະແໜງການສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການສົ່ງເສີມການຜະລິດພາຍໃນ, ທົດແທນການນຳເຂົ້າ ແລະ ສົ່ງອອກສິນຄ້າພືດທີ່ປະເທດເຮົາມີທ່າແຮງນັບມື້ເພີ່ມຂຶ້ນ, ສາມາດຮັບປະກັນໃຫ້ແກ່ການຜະລິດສະບຽງອາຫານຮັບໃຊ້ໃຫ້ແກ່ສັງຄົມ, ເປັນວັດຖຸດິບປ້ອນໂຮງງານອຸດສາຫະກຳປຸງແຕ່ງ, ລວມທັງເປັນສິນຄ້າຮັບໃຊ້ທັງພາຍໃນ ແລະ ຕ່າງປະເທດ. ຄຽງຄູ່ກັບດ້ານຕັ້ງໜ້າຄືດັ່ງກ່າວ, ການຈັດຕັ້ງປະຕິບັດວຽກງານປູກຝັງ ກໍຍັງບໍ່ທັນມີຄວາມເປັນເອກະພາບ ແລະ ປະສິດທິພາບເທົ່າທີ່ຄວນ, ເນື່ອງຈາກຍັງບໍ່ມີກົດໝາຍ ຫຼື ນິຕິກຳໃຕ້ກົດໝາຍທີ່ກຳນົດສະເພາະວຽກງານດັ່ງກ່າວ, ຍັງອີງໃສ່ກົດໝາຍວ່າດ້ວຍກະສິກຳປີ 1998 ເປັນພື້ນຖານ, ເຊິ່ງຖືກນຳໃຊ້ມາ 27 ປີແລ້ວ, ຈຶ່ງເຫັນວ່າມີຫຼາຍດ້ານບໍ່ສອດຄ່ອງກັບສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມ, ກໍຄືວຽກງານກະສິກຳໃນປັດຈຸບັນ, ໂດຍສະເພາະການປະຕິບັດນະໂຍບາຍຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ໂພຊະນາການ ແລະ ການຜະລິດເປັນສິນຄ້າ ຕິດພັນກັບການຫັນເປັນອຸດສາຫະກຳທີ່ທັນສະໄໝ ຕາມທິດສີຂຽວ, ສະອາດ ແລະ ຍືນຍົງ, ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເຫດຜົນ ແລະ ຄວາມຈຳເປັນໃນການສ້າງກົດໝາຍວ່າດ້ວຍການປູກຝັງ ກໍເພື່ອຜັນຂະຫຍາຍວຽກງານຂອງກົດໝາຍວ່າດ້ວຍກະສິກຳທີ່ໄດ້ປະກາດໃຊ້ໃນປີ 1998 ສະບັບເລກທີ 01/98 ສພຊ ລົງວັນທີ 10 ຕຸລາ 1998 ອອກເປັນອັນສະເພາະ, ເຊິ່ງໄລຍະຜ່ານມາ ພວກເຮົາໄດ້ຜັນຂະຫຍາຍອອກເປັນວຽກງານລ້ຽງສັດ ແລະ ການປະມົງ, ຊົນລະປະທານ, ແຕ່ຍັງບໍ່ມີກົດໝາຍວ່າດ້ວຍການປູກຝັງເປັນອັນສະເພາະທີ່ເປັນລະບົບຄົບຊຸດ ເພື່ອຄຸ້ມຄອງວຽກງານປູກຝັງ ເປັນຕົ້ນ ທີ່ດິນປູກຝັງ, ປັດໄຈການຜະລິດ ແລະ ປຸງແຕ່ງ ແລະ ຕະຫຼາດການນຳເຂົ້າສົ່ງອອກ, ການຄົ້ນຄວ້າທົດລອງດ້ານການປູກຝັງ, ລວມທັງການກຳນົດນະໂຍບາຍສົ່ງເສີມວຽກງານດັ່ງກ່າວ, ປະຕິບັດແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ, ໂດຍສະເພາະທິດນຳໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກໍຄືການເສີມຂະຫຍາຍຄວາມເປັນເຈົ້າໃນການຜະລິດສະບຽງອາຫານ ແລະ ຜະລິດເປັນສິນຄ້າ ເພື່ອຮັບປະກັນການຜະລິດກະສິກຳໃຫ້ມີຄວາມຍືນຍົງ ແລະ ປົກປັກຮັກສາສິ່ງແວດລ້ອມ, ຮັບປະກັນສະບຽງອາຫານໃຫ້ພຽງພໍ, ສະອາດ, ປອດໄພຕໍ່ສຸຂະພາບຂອງຜູ້ບໍລິໂພກ ແລະ ຜູ້ຜະລິດ, ເພື່ອເຮັດໃຫ້ການແບ່ງຂັ້ນຄຸ້ມຄອງ ແລະ ກວດກາວຽກງານປູກຝັງແຕ່ສູນກາງຮອດທ້ອງຖິ່ນໃຫ້ລະອຽດ ແລະ ຈະແຈ້ງຂຶ້ນກວ່າເກົ່າ, ເຊິ່ງຈະເຮັດໃຫ້ການຈັດຕັ້ງປະຕິບັດວຽກງານປູກຝັງມີປະສິດທິພາບກວ່າເກົ່າ. ສຳລັບຮ່າງກົດໝາຍວ່າດ້ວຍການປູກຝັງສະບັບສ້າງໃໝ່ ປະກອບມີ ເກົ້າພາກ, 10 ໝວດ, 100 ມາດຕາ. ພາຍຫຼັງທີ່ໄດ້ຮັບຟັງການລາຍງານຮ່າງກົດໝາຍວ່າດ້ວຍການປັບປຸງສະບັບສ້າງໃໝ່ ຈາກທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດກໍໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນບາງຈຸດຕໍ່ໂຄງປະກອບ ເພື່ອຄວາມເປັນເອກະລາດ ແລະ ເຮັດໃຫ້ເນື້ອໃນແຕ່ລະມາດຕາຄົບຖ້ວນສົມບູນຂຶ້ນຕື່ມ, ເປັນຕົ້ນ ມາດຕາ 3 ການອະທິບາຍຄຳສັບ, ມາດຕາ 10 ການປົກປັກຮັກສາທີ່ດິນປູກຝັງ, ມາດຕາ 27 ການຜະລິດກະສິກຳສະອາດ, ມາດຕາ 94 ວັນປູກຝັງແຫ່ງຊາດ. ມອບຮັບໜ້າທີ່ຫົວໜ້າຫ້ອງວ່າການສູນກາງພັກ. ພິທີມອບຮັບໜ້າທີ່ຫົວໜ້າຫ້ອງວ່າການສູນກາງພັກ ລະຫວ່າງຜູ້ເກົ່າຜູ້ໃໝ່ ຈັດຂຶ້ນໃນວັນທີ 18 ມິຖຸນາ 2025 ທີ່ຜ່ານມາ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີບັນດາສະຫາຍການນຳຂັ້ນສູງອ້ອມຂ້າງສູນກາງພັກ ແລະ ຄະນະພັກ, ຄະນະກົມ, ຄະນະພະແນກຂອງຫ້ອງວ່າການສູນກາງພັກເຂົ້າຮ່ວມ. ໃນພິທີ, ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກຈຳນວນສອງສະບັບ ຄື ສະບັບເລກທີ 01/ກມສພ ລົງວັນທີ 11 ມິຖຸນາ 2025 ຍົກຍ້າຍສະຫາຍ ທອງສະລິດ ໝາກໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ກະຊວງສຶກສາທິການ ແລະ ກິລາ ແລະ ສະບັບເລກທີ 02/ກມສພ ລົງວັນທີ 11 ມິຖຸນາ 2025 ຍົກຍ້າຍສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ເລຂາຄະນະພັກ ກະຊວງແຜນການ ແລະ ການລົງທຶນ ມາຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ, ພ້ອມທັງຜ່ານມະຕິຂອງກົມການເມືອງສູນກາງພັກ ສະບັບເລກທີ 12/ກມສພ ລົງວັນທີ 11 ມິຖຸນາ 2025 ແຕ່ງຕັ້ງສະຫາຍ ເພັດ ພົມພິພັກ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສູນກາງພັກຜູ້ໃໝ່ ແລະ ລັດຖະດຳລັດຂອງປະທານປະເທດ ສະບັບເລກທີ 098/ປປທ ລົງວັນທີ 13 ມິຖຸນາ 2025 ວ່າດ້ວຍການຍົກຍ້າຍທ່ານ ເພັດ ພົມພິພັກ ກຳມະການສູນກາງພັກ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ມາຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ໂອກາດດັ່ງກ່າວ, ສະຫາຍ ບຸນທອງ ຈິດມະນີ ຕາງໜ້າໃຫ້ກົມການເມືອງສູນກາງພັກ ມີຄຳເຫັນໂອ້ລົມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນໃນການນຳພາຊີ້ນຳວຽກງານຫ້ອງວ່າການສູນກາງພັກໃນຕະຫຼອດໄລຍະຜ່ານມາ ແລະ ຮຽກຮ້ອງມາຍັງບັນດາສະຫາຍການນຳ, ສະມາຊິກພັກ ແລະ ພະນັກງານພາຍໃນຫ້ອງວ່າການສູນກາງພັກ ໃຫ້ເຂົ້າໃຈຢ່າງເລິກເຊິ່ງວ່າ ການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນຍຸດທະສາດຄັ້ງນີ້ ແມ່ນຄວາມຈຳເປັນຂອງໜ້າທີ່ວຽກງານ, ແນໃສ່ປັບປຸງການຈັດຕັ້ງ ແລະ ບຸກຄະລາກອນໃນແຕ່ລະໄລຍະໃຫ້ເຂັ້ມແຂງໜັກແໜ້ນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ. ຈະສືບຕໍ່ແກ້ໄຂບັນຫາທີ່ຄົງຄ້າງຂອງໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ວັງວຽງ. ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9, ບັນດາສະມາຊິກສະພາແຫ່ງຊາດ ກໍຄືຄະນະປະຈຳສະພາແຫ່ງຊາດ ແລະ ປະຊາຊົນ ໃຫ້ຄວາມສົນໃຈກ່ຽວກັບການແກ້ໄຂຜົນກະທົບຈາກໂຄງການກໍ່ສ້າງທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ. ຕໍ່ກັບບັນຫາດັ່ງກ່າວ, ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງວ່າ ໂຄງການກໍ່ສ້າງທາງດ່ວນແຕ່ນະຄອນຫຼວງວຽງຈັນ-ວັງວຽງ ໄດ້ເລີ່ມກໍ່ສ້າງແຕ່ທ້າຍປີ 2018 ແລະ ເປີດນຳໃຊ້ໃນປີ 2020 ເປັນຕົ້ນມາ. ສຳລັບການແກ້ໄຂຜົນກະທົບນັ້ນ ແມ່ນໄດ້ສຸມໃສ່ແກ້ໄຂບັນຫາວຽກທີ່ຍັງຄົງຄ້າງ, ເນື່ອງຈາກວ່າທາງດ່ວນຕັດກັບທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ, ທາງເຂົ້າສູ່ເຂດທຳລາຍການຜະລິດ ມີທັງໝົດ 90 ຈຸດ, ໃນນັ້ນແກ້ໄຂແລ້ວ 86 ຈຸດ ແລະ ຍັງສີ່ຈຸດ. ການແກ້ໄຂວຽກປັບປຸງປ້າຍສັນຍານຈະລາຈອນເຄື່ອງໝາຍແນະນຳ ແລະ ປ້າຍອື່ນໆ ຕາມທາງດ່ວນທີ່ບໍ່ຖືກຕ້ອງຕາມຫຼັກໄວຍາກອນຂອງພາສາລາວ, ພ້ອມທັງຕິດຕັ້ງບໍ່ສອດຄ່ອງກັບສະຖານທີ່ຕົວຈິງ ມີ 118 ປ້າຍ ແລະ ແກ້ໄຂແລ້ວ 87 ປ້າຍ ແລະ ຍັງ 31 ປ້າຍ. ການແກ້ໄຂບັນຫາຕອນດິນບໍ່ມີທາງເຂົ້າຢູ່ເມືອງນາຊາຍທອງມີ 17 ຕອນດິນ, ໄດ້ແກ້ໄຂສຳເລັດສີ່ຕອນດິນ, ຍັງເກົ້າຕອນດິນ. ບັນຫາໄຟແສງສະຫວ່າງໃນອຸໂມງກຳລັງແກ້ໄຂ. ເວລາເກີດອຸບັດຕິເຫດຢູ່ຕາມເສັ້ນທາງດ່ວນ, ເຈົ້າໜ້າທີ່ພົບຄວາມຫຍຸ້ງຍາກໃນການເຂົ້າໄປໄກ່ເກ່ຍບັນຫາການກໍ່ສ້າງກິດຈະການທີ່ຈຳເປັນຕິດພັນກັບທາງດ່ວນທີ່ບໍລິສັດຍັງບໍ່ທັນໄດ້ດຳເນີນການກໍ່ສ້າງ ເປັນຕົ້ນ ຈຸດບໍລິການສອງຈຸດ ແລະ ຈຸດພັກລົດສອງຈຸດ. ສຳລັບທິດທາງແກ້ໄຂໃນຕໍ່ໜ້າ ຈະໄດ້ສືບຕໍ່ສົມທົບກັບຂະແໜງການທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ແລະ ບໍລິສັດຜູ້ລົງທຶນ ເພື່ອປຶກສາຫາລື ແລະ ຊອກຫາວິທີທາງອອກໃນການແກ້ໄຂບັນຫາທີ່ຍັງຄົງຄ້າງໃຫ້ສຳເລັດ. ໂຮມກະຊວງເຂົ້າກັນເປັນກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ. ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບກະຊວງພະລັງງານ ແລະ ບໍ່ແຮ່ ຈັດພິທີປະກາດການຈັດຕັ້ງກະຊວງອຸດສາຫະກຳ ແລະ ການຄ້າໃໝ່ ຈັດຂຶ້ນວັນທີ 18 ມິຖຸນາ 2025 ທີ່ຜ່ານມາ ດ້ວຍການເປັນປະທານຂອງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ຮອງຫົວໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ຜູ້ນຳພາຊີ້ນຳການຮ່ວມກະຊວງພະລັງງານ ແລະ ບໍ່ແຮ່ ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ, ມີສະຫາຍ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ໂພໄຊ ໄຊຍະສອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີການນຳພັກລັດ, ຄະນະນຳກະຊວງ, ພະນັກງານຫຼັກແຫຼ່ງເຂົ້າຮ່ວມ. ໂອກາດນີ້ ສະຫາຍ ມາໄລທອງ ກົມມະສິດ ໄດ້ຜ່ານບົດລາຍງານກ່ຽວກັບການກະກຽມ ແລະ ດຳເນີນການປັບປຸງກົງຈັກການຈັດຕັ້ງໃນໄລຍະຜ່ານມາ ແລະ ທິດທາງແຜນການເຄື່ອນໄຫວໃນຕໍ່ໜ້າ ເພື່ອເຮັດໃຫ້ການເຄື່ອນໄຫວວຽກງານຂອງກະຊວງອຸດສາຫະກຳ ແລະ ການຄ້າໃໝ່ ສາມາດເຄື່ອນໄຫວຕາມສິດ ແລະ ພາລະບົດບາດໃນການປະກອບສ່ວນສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຂຶ້ນ. ໃນພິທີ, ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຕາງໜ້າໜ່ວຍງານຂອງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ ຂຶ້ນຜ່ານມະຕິກົມການເມືອງສູນກາງພັກ ແລະ ລັດຖະດຳລັດວ່າດ້ວຍການແຕ່ງຕັ້ງທ່ານ ມາໄລທອງ ກົມມະສິດ ເປັນເລຂາຄະນະບໍລິຫານງານພັກ, ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ມະຕິຂອງຄະນະເລຂາທິການສູນກາງພັກ ວ່າດ້ວຍການສ້າງຕັ້ງອົງຄະນະພັກອຸດສາຫະກຳ ແລະ ການຄ້າ, ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າ, ຊຶ່ງປະກອບມີ 11 ສະຫາຍ ຄື ສະຫາຍ ມາໄລທອງ ກົມມະສິດ ເລຂາຄະນະພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ຈັນສະແຫວງ ບຸນຍົງ ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ຈັນທະບູນ ສຸກອະລຸນ ກຳມະການຄະນະປະຈຳພັກ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ມະໂນທອງ ວົງໄຊ ກຳມະການຄະນະພັກ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ນາງ ແສງເດືອນ ວົງອິນ, ສະຫາຍ ພຸດທະວັນ ນັນທະວົງ, ສະຫາຍ ບົວວັນ ວິລະວົງ, ສະຫາຍ ໄຊສົມເພັດ ນໍລະສິງ, ສະຫາຍ ເພັດສະຫວັນ ລັດຕະນະທົງໄຊ, ສະຫາຍ ໄຊຊະນະ ໄຊຍະກອນ ແລະ ສະຫາຍ ອະພິສິດ ແສງສຸລິວົງ ກຳມະການຄະນະພັກ. ພ້ອມນີ້ຍັງໄດ້ແຕ່ງຕັ້ງຫົວໜ້າຫ້ອງການ, ຫົວໜ້າກົມ ແລະ ຫົວໜ້າສະຖາບັນຕື່ມອີກ. ຂ່າວແຈ້ງຕື່ມອີກວ່າ ໃນວັນດຽວກັນນີ້ກໍໄດ້ມີພິທີປະກາດການຈັດຕັ້ງກະຊວງກະສິກຳ ແລະ ສິ່ງແວດລ້ອມ ຢູ່ທີ່ຫໍປະຊຸມແຫ່ງຊາດ ໂດຍການໃຫ້ກຽດເປັນປະທານຂອງສະຫາຍ ພົນເອກ ຈັນສະໝອນ ຈັນຍະລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ມີທ່ານນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ພ້ອມດ້ວຍຮອງລັດຖະມົນຕີ, ຫ້ອງການ, ຫົວໜ້າ, ຮອງຫົວໜ້າກົມ, ສະຖາບັນ, ສູນວິຊາການລະດັບ 2 ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນສອງກະຊວງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ຂຶ້ນລາຍງານສະພາບລວມ ແລະ ການຈັດຕັ້ງປະຕິບັດວຽກການປັບປຸງກົງຈັກການຈັດຕັ້ງໃຫ້ຮູ້ວ່າ, ໂດຍປະຕິບັດຕາມມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ສະບັບເລກທີ 03/ຄບສພ ລົງວັນທີ 12 ມີນາ 2025, ມະຕິກອງປະຊຸມຂອງສະພາແຫ່ງຊາດ ວ່າດ້ວຍການຮັບຮອງການປັບປຸງການຈັດຕັ້ງຂອງລັດຖະບານ ສະບັບເລກທີ 05/ສພຊ ລົງວັນທີ 20 ມີນາ 2025 ເຊິ່ງໄດ້ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການ. ໃນນີ້ ໂຮມເອົາກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້, ເອີ້ນຊື່ວ່າ ກະຊວງກະສິກຳ ແລະ ສິ່ງແວດລ້ອມ. ດ້ານໂຄງປະກອບການຈັດຕັ້ງ ພາຍຫຼັງໂຮມເຂົ້າກັນປະກອບມີ 18 ຫົວໜ່ວຍຂັ້ນກົມ ແລະ ເກົ້າຫົວໜ່ວຍວິຊາການລະດັບສອງ. ໃນພິທີ, ທ່ານ ຜາຄຳ ອິນແສງ ຮອງຫົວໜ້າຫ້ອງວ່າການສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດເລກທີ 101/ປປທ ວ່າດ້ວຍການຍົກຍ້າຍທ່ານນາງ ບຸນຄຳ ວໍລະຈິດ ໄປເປັນຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະດຳລັດເລກທີ 104/ປປທ ລົງວັນທີ 13 ມິຖຸນາ 2025 ແຕ່ງຕັ້ງທ່ານປະລິນຍາເອກ ລິນຄຳ ດວງສະຫວັນ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ໄຊນະຄອນ ອິນທະວົງ, ທ່ານ ກິແກ້ວ ສິງນາວົງ, ທ່ານ ຈັນທະເນດ ບົວລະພາ, ທ່ານນາງ ຈັນທະຄອນ ບົວລະພັນ ເປັນຮອງລັດຖະມົນຕີ. ນອກນັ້ນຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການ, ຫົວໜ້າກົມ ແລະ ຫົວໜ່ວຍວິຊາການລະດັບສອງຕື່ມອີກ. ເມືອງສັງທອງສະເໜີຂໍງົບປະມານໃໝ່ເພື່ອກໍ່ສ້າງເສັ້ນທາງອີກຫົກໂຄງການ, ເປັນຕົ້ນແມ່ນໂຄງການກໍ່ສ້າງທາງປູແຮ່ ແຕ່ບ້ານນາຊາວນາງ ຫາບ້ານນາປໍ, ບ້ານນາປໍ ຫາບ້ານກ້ວຍ ແລະ ທາງເບຕົງເທດສະບານເມືອງ. ທ່ານ ລຸມຄຳ ຈັນທະປັນຍາ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສັງທອງ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ໃນໄລຍະຜ່ານມາ, ທາງຫ້ອງການຂອງພວກເຮົາໄດ້ເອົາໃຈໃສ່ສຸມໃສ່ໃນການພັດທະນາ, ກໍ່ສ້າງ, ສ້ອມແປງເສັ້ນທາງຢູ່ພາຍໃນເມືອງ ເພື່ອສ້າງຄວາມສະດວກສະບາຍໃນການສັນຈອນໄປມາໃຫ້ແກ່ປະຊາຊົນ, ຊຶ່ງມີຜົນສຳເລັດຫຼາຍໂຄງການ, ພ້ອມທັງໂຄງການທີ່ປະຊາຊົນມີສ່ວນຮ່ວມກໍໄດ້ຮັບຜົນສຳເລັດເປັນຢ່າງດີ. ຊຶ່ງທ່ານ ລຸມຄຳ ຈັນທະປັນຍາ ໄດ້ກ່າວບາງຕອນວ່າ: ນີ້ເສັ້ນທາງພາຍໃນເມືອງສັງທອງ ທັງໝົດນີ້ 318.4 ກິໂລແມັດ, ທຽບໃສ່ແຜນກອງປະຊຸມໃຫຍ່ອົງຄະນະພັກຄັ້ງທີ 5 ຜ່ານມາເນາະ, ເສັ້ນທາງໄດ້ເພີ່ມຂຶ້ນອີກ 30.7 ກິໂລແມັດ. ໄລຍະ 6 ເດືອນຕົ້ນປີນີ້ເນາະ, ເຮົາໄດ້ປະຕິບັດສ້ອມແປງຟື້ນຟູໂຄງການນີ້ມີດັ່ງນີ້ເນາະ. ໜຶ່ງ ທີ່ວ່າໂຄງການທີ່ວ່າໄດ້ປະຕິບັດສຳເລັດ 100% ມີສອງໂຄງການ ຄືໂຄງການສ້ອມແປງປູຢາງສອງຊັ້ນ ແຕ່ປາກຕອນຫາເພຍລາດ ໂຄກແຮ່ ມີຄວາມຍາວ 25 ກິໂລແມັດ, ຄວາມກວ້າງ 7 ແມັດ, ມູນຄ່າສ້ອມແປງທັງໝົດ 779 3 ແສນກີບ. ວຽກດັ່ງກ່າວນີ້ສະເໜີເອົາເຂົ້າແຜນໃນວົງເງິນເກີນແຜນຂອງນະຄອນຫຼວງວຽງຈັນປີ 2024 ເນາະ. ໂຄງການກໍ່ສ້າງ ແລະ ຟື້ນຟູທາງຮ່ອມຈຳນວນຫ້າບ້ານ, ອັນນີ້ມີການສ່ວນຮ່ວມຂອງບ້ານເນາະ ພາຍໃນເມືອງສັງທອງ ມີຄວາມຍາວທັງໝົດນີ້ 5.4 ກິໂລແມັດ, ຄວາມກວ້າງ 5 ແມັດ, ມູນຄ່າກໍ່ສ້າງ 3,532,000. ທ່ານຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສັງທອງ ໄດ້ໃຫ້ຮູ້ຕື່ມອີກວ່າ ຫ້ອງການຂອງພວກເຂົາໄດ້ຂຶ້ນແຜນສະເໜີຂໍທຶນໃໝ່ ເພື່ອຈັດຕັ້ງປະຕິບັດໃນການກໍ່ສ້າງເສັ້ນທາງອີກຫົກໂຄງການ, ເປັນຕົ້ນແມ່ນໂຄງການກໍ່ສ້າງທາງປູແຮ່ ແຕ່ບ້ານນາຊາວນາງ ຫາບ້ານນາປໍ, ບ້ານນາປໍ ຫາບ້ານກ້ວຍ, ທາງເບຕົງເທດສະບານເມືອງ ຮ່ອມ 1 ຮ່ອມ 2 ແລະ ຮ່ອມ 3 ບ້ານເພຍລາດ, ພ້ອມທັງໂຄງການສ້ອມແປງຮ່ອງລະບາຍນ້ຳເທດສະບານເມືອງ, ຊຶ່ງປັດຈຸບັນແມ່ນຢູ່ໃນຂັ້ນຕອນນຳສະເໜີຂໍງົບປະມານ ແລະ ຈະໄດ້ມີການສຳຫຼວດ, ຫາກໄດ້ຮັບອະນຸມັດງົບປະມານ ແມ່ນຈະເລີ່ມລົງມືກໍ່ສ້າງໃຫ້ສຳເລັດໂດຍໄວ, ເພື່ອເຮັດໃຫ້ເມືອງມີການພັດທະນາເຂັ້ມແຂງ, ເສດຖະກິດສັງຄົມຂະຫຍາຍຕົວເຕີບໃຫຍ່, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ, ມີການໄປມາຫາສູ່ກັນໄດ້ສະດວກວ່ອງໄວ. ທ່ານ ລຸມຄຳ ຈັນທະປັນຍາ ໄດ້ກ່າວຕື່ມອີກວ່າ ເພື່ອເຮັດໃຫ້ເມືອງມີໃບໜ້າໃໝ່, ມີຄວາມສະອາດຈົບງາມ, ເປັນລະບຽບຮຽບຮ້ອຍ, ຂໍຮຽກຮ້ອງໃຫ້ທຸກພາກສ່ວນ ຕະຫຼອດຮອດປະຊາຊົນ ຈົ່ງຮ່ວມກັນປະກອບສ່ວນຮັກສາອະນາໄມ, ສ້າງເສັ້ນທາງຊ່ວຍກັນ ແລະ ຄ່ອຍໄປຄ່ອຍມາ ເພື່ອຫຼຸດຜ່ອນອຸບັດຕິເຫດ ແລະ ເຮັດໃຫ້ເສັ້ນທາງນຳໃຊ້ໄດ້ຍາວນານ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. 5 ເດືອນຕົ້ນປີ, ການກໍ່ສ້າງທາງລົດໄຟຂອງຈີນໄດ້ຮັບການຊຸກຍູ້ຢ່າງມີປະສິດທິພາບ. ນັບແຕ່ຕົ້ນປີນີ້, ການກໍ່ສ້າງທາງລົດໄຟຂອງຈີນໄດ້ຮັບການຊຸກຍູ້ຢ່າງມີຄຸນນະພາບ ແລະ ປະສິດທິພາບສູງ. ກຸ່ມບໍລິສັດທາງລົດໄຟແຫ່ງຊາດຈີນໄດ້ແຈ້ງໃຫ້ຮູ້ວ່າ, ນັບແຕ່ເດືອນມັງກອນຫາເດືອນພຶດສະພາຂອງປີນີ້, ຈີນໄດ້ສຳເລັດການລົງທຶນດ້ານຊັບສິນຄົງທີ່ຕໍ່ທາງລົດໄຟ 242.1 ຕື້ຢວນ, ເພີ່ມຂຶ້ນ 5.9% ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໄດ້ເສີມຂະຫຍາຍບົດບາດການຊຸກຍູ້ການລົງທຶນຢ່າງມີປະສິດທິຜົນ ແລະ ເພີ່ມພະລັງແຮງໃໝ່ເຂົ້າໃນການພັດທະນາເສດຖະກິດສັງຄົມ. ຜູ້ຮັບຜິດຊອບທີ່ກ່ຽວຂ້ອງຂອງພາກສ່ວນພັດທະນາ ແລະ ປະຕິຮູບຂອງກຸ່ມບໍລິສັດທາງລົດໄຟແຫ່ງຊາດຈີນ ກ່າວວ່າ ໃນໄລຍະ 5 ເດືອນຕົ້ນປີນີ້, ພາກສ່ວນທາງລົດໄຟຂອງຈີນໄດ້ປະສານງານ ແລະ ນຳໃຊ້ກຳລັງ ແລະ ຊັບພະຍາກອນດ້ານຕ່າງໆ ເລັ່ງລັດຊຸກຍູ້ການກໍ່ສ້າງທາງລົດໄຟ, ລົງເລິກການດຳເນີນການຄົ້ນຄວ້າດ້ານວິທະຍາສາດ, ເພີ່ມທະວີການຄຸ້ມຄອງຄວາມປອດໄພ, ຄຸນນະພາບການລົງທຶນ ແລະ ການອະນຸລັກສິ່ງແວດລ້ອມ. ການກໍ່ສ້າງໂຄງການທີ່ສຳຄັນ ໄດ້ຮັບການຊຸກຍູ້ຢ່າງໝັ້ນທ່ຽງເປັນກ້າວໆ, ຊຶ່ງໄດ້ສ້າງພື້ນຖານທີ່ໝັ້ນຄົງໃຫ້ການສຳເລັດການປະຕິຮູບການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 14 ຢ່າງຈົບງາມ. ຄວາມຕ້ອງການນ້ຳມັນທົ່ວໂລກຈະຫຼຸດລົງໃນປີ 2030. ອົງການພະລັງງານລະຫວ່າງປະເທດລະບຸວ່າ ໃນບົດລາຍງານທ່າອ່ຽງການປະເມີນປະຈຳປີຂອງຕະຫຼາດນ້ຳມັນ ໃຫ້ຮູ້ວ່າ ຄວາມຕ້ອງການນ້ຳມັນທົ່ວໂລກຈະຫຼຸດລົງ ຍ້ອນການເຕີບໂຕເສດຖະກິດຊ້າລົງ, ຄວາມເຄັ່ງຕຶງດ້ານການຄ້າທົ່ວໂລກ, ການເພີ່ມຂຶ້ນຂອງລົດໄຟຟ້າ ແລະ ການເລີກນຳໃຊ້ນ້ຳມັນດິບເພື່ອຜະລິດກະແສໄຟຟ້າ. ການເຕີບໂຕຂອງຄວາມຕ້ອງການນ້ຳມັນປະຈຳປີ ຄາດວ່າຈະຊ້າລົງຈາກປະມານ 700,000 ບາເຣນຕໍ່ວັນ ໃນປີ 2025 ຫາ 2026 ລົງມາໃນລະດັບໜຶ່ງໃນຫຼາຍປີຂ້າງໜ້າ, ໂດຍຄາດວ່າຈະຫຼຸດລົງເລັກນ້ອຍໃນປີ 2030. ອົງການພະລັງງານລະຫວ່າງປະເທດກ່າວຕື່ມອີກວ່າ ຄວາມຕ້ອງການໂດຍລວມຈະຢູ່ທີ່ 105.5 ລ້ານບາເຣນຕໍ່ມື້ໃນປີ 2030 ຫຼັງຈາກສູງສຸດຢູ່ທີ່ 105.6 ລ້ານບາເຣນຕໍ່ມື້ໃນປີ 2029. ທັງນີ້, ຄວາມຕ້ອງການນ້ຳມັນໄດ້ຫຼຸດລົງຢ່າງຫຼວງຫຼາຍໃນປີ 2020 ເນື່ອງຈາກປະເທດຕ່າງໆໄດ້ໃຊ້ມາດຕະການລັອກດາວ, ປິດຊາຍແດນ ທ່າມກາງການລະບາດຂອງພະຍາດໂຄວິດ-19 ສົ່ງຜົນໃຫ້ຄວາມຕ້ອງການຫຼຸດລົງເປັນ 91 ລ້ານບາເຣນຕໍ່ມື້ ກ່ອນຈະຄ່ອຍໆເພີ່ມຂຶ້ນອີກໃນຊຸມປີຕໍ່ມາ. ນອກຈາກນີ້, ບົດລາຍງານນ້ຳມັນປີ 2025 ຄາດຄະເນວ່າ ຄວາມຕ້ອງການຂອງສະຫະລັດອາເມລິກາ, ເຊິ່ງເປັນປະເທດບໍລິໂພກນ້ຳມັນລາຍໃຫຍ່ຂອງໂລກ, ຈະເຖິງລະດັບສູງສຸດໃນປີນີ້ ແລະ ຈະຫຼຸດລົງໃນປີ 2026. ຂະນະທີ່ການບໍລິໂພກຂອງຈີນ, ເຊິ່ງເປັນປະເທດນຳເຂົ້ານ້ຳມັນດິບລາຍໃຫຍ່, ຈະຫຼຸດລົງນັບແຕ່ປີ 2028 ເປັນຕົ້ນໄປ. ຄວາມຕ້ອງການໃນຕາເວັນອອກກາງຈະສູງຂຶ້ນໃນປີ 2027 ແລະ ຈະຫຼຸດລົງໃນປີຕໍ່ໄປເຊັ່ນດຽວກັນ. ພະຍາກອນອາກາດປະຈຳວັນທີ 20 ມິຖຸນາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ຍັງມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ແຂວງພາກເໜືອ ແລະ ພາກກາງ. ພະຍາກອນອາກາດແຕ່ 7 ໂມງຂອງວັນທີ 20 ຫາ 7 ໂມງຂອງວັນທີ 21 ມິຖຸນາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 70% ຂອງພາກ, ອຸນຫະພູມລະຫວ່າງ 17 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 65% ຂອງພາກ, ອຸນຫະພູມລະຫວ່າງ 22 ຫາ 35 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະຕົກໜັກຢູ່ບາງບໍລິເວນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 65%, ອຸນຫະພູມລະຫວ່າງ 25 ຫາ 34 ອົງສາ. ພາກກາງ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 60% ຂອງພາກ, ອຸນຫະພູມລະຫວ່າງ 23 ຫາ 33 ອົງສາ. ພາກໃຕ້ ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50% ຂອງພາກ, ອຸນຫະພູມລະຫວ່າງ 24 ຫາ 35 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.